ເພື່ອເປັນການລະນຶກເຖິງຜົນງານຄຸນງາມຄວາມດີຂອງປະທານໄກສອນ ພົມວິຫານ, ໃນວັນທີ 25 ມີນາ 2025 ຄະນະພັກຄະນະບັນຊາກອງບັນຊາການທະຫານແຂວງວຽງຈັນ ນຳພາໂດຍສະຫາຍພົນຈັດຕະວາ ບຸນພອງ ບຸດທະວົງ ຫົວໜ້າການເມືອງກອງບັນຊາການທະຫານແຂວງວຽງຈັນ ພ້ອມດ້ວຍຄະນະ ໄດ້ນຳເອົາກະຕ່າດອກໄມ້ເຂົ້າວາງຢູ່ຕໍ່ໜ້າຮູບປັ້ນຫຼໍ່ຂອງປະທານໄກສອນ ພົມວິຫານ. ທັງນີ້ກໍເພື່ອເປັນການຈາລຶກບຸນຄຸນຂອງປະທານໄກສອນ ພົມວິຫານ, ນັກຮັກຊາດຜູ້ດີເດັ່ນ, ຜູ້ນຳທີ່ແສນເຄົາລົບຮັກ, ນັກປະຕິວັດຜູ້ມີນ້ຳໃຈອັນບໍລິສຸດຜຸດຜ່ອງ, ຜູ້ນຳພາດຳເນີນພາລະກິດປ່ຽນແປງໃໝ່ທີ່ມີຫຼັກການຂອງພັກ ແລະ ເປັນການໃຫ້ຄົນຮຸ່ນຫຼັງສືບທອດມູນເຊື້ອອັນດີງາມ ແລະ ເປັນການຮ່ຳຮຽນເອົາຄຸນສົມບັດສິນທຳປະຕິວັດອັນດີງາມຂອງທ່ານ ນຳມາເປັນບົດຮຽນສືບທອດໃຫ້ຄົນຮຸ່ນຕໍ່ໆໄປ. ແລະ ໃນວັນດຽວກັນນັ້ນ, ຄະນະດັ່ງກ່າວກໍໄດ້ນຳເອົາພວງມາລາເຂົ້າວາງຢູ່ອະນຸສາວະລີນັກຮົບນິລະນາມຕື່ມອີກ.